ສະບາຍດີ. ຍິນດີຕ້ອນຮັບເຂົ້າສູ່ລາຍການ E-Corner Weekly News. ມາພົບພວກເຮົາສາມຄົນເນາະ ມີ ເຈົ້າ ຕີເລັກເນາະມື້ນີ້ ແລ້ວກໍໂກ້ເນາະ. ແມ່ນລະ ສາມຄົນພວກເຮົາ ແມ່ນລະ ມາຫາມາພໍ້ກັນເນາະ. ມື້ນີ້ຊິຫຼິ້ນມຸກຫຍັງຫຼາຍບໍ່? ກໍບໍ່ຫຼາຍເນາະ ແລງໆເນາະ ບໍ່ແລງໆແຫຼະ ຄ່ຳໆກັນ 8 ໂມງເຄິ່ງ 9 ໂມງ 25 ພົບກັບພວກເຮົາໄດ້ເນາະ ທາງໂທລະພາບລາວສະຕາ ສາມຄົນນີ້ແຫຼະ ມາພ້ອມກັບຂ່າວໆໃນໂລກໄອທີ ແມ່ນແລ້ວ ທຸກອາທິດ ກໍຈະມາອັບເດດໃຫ້ທ່ານຜູ້ຊົມທາງບ້ານໄດ້ຟັງກັນ ເຈົ້າ ເບິ່ງກັນເນາະ. ແມ່ນ ເພາະວ່າຖືວ່າມາຫຼາກຫຼາຍຂ່າວກັນເລີຍ. ໂອ້ຍ ແຕ່ມື້ນີ້ມີຂ່າວ ຢາກບອກວ່າໄຮເທັກອີກແລ້ວເນາະ ໄຮເທັກອີກແລ້ວ ສືບເນື່ອງມາຈາກ ຫຸ່ນຍົນນີ້ແມ່ນບໍ່? ຕີເລັກຕ້ອງໄປຄົ້ນມາເອົາແຕ່ເລື່ອງແນວນີ້. ແມ່ນເນາະ. ເອົາໄປຫາຕິດຕາມເບິ່ງ ເຈົ້າ ວ່າມັນເປັນຂ່າວອີ່ຫຍັງເນາະ. ແຕ່ວ່າກ່ອນຈະໄປເຂົ້າສູ່ໄລຍະຂ່າວຫັ້ນ ພວກເຮົາກໍຕ້ອງມາແຈ້ງຜູ້ໂຊກດີກັນກ່ອນ. ແມ່ນແລ້ວ. ຈາກອາທິດທີ່ຜ່ານມາທີ່ພວກເຮົາຖາມໄປວ່າ 3G ແມ່ນຫຍັງ? 3G 3G ແມ່ນຫຍັງເນາະ? ເຊິ່ງວ່າຄຳຕອບທີ່ຖືກຕ້ອງຫັ້ນກໍແມ່ນ E2 Third Generation ເນາະ. ແມ່ນລະ ໂທລະສັບຍຸກທີສາມ. ໂອ້ ທ່ານໃດທີ່ວ່າຕອບ E2 ເຂົ້າມາເນາະ ເຈົ້າ ກັບໄປເບິ່ງກັນເລີຍວ່າຈະມີຊື່ຂອງທ່ານຫຼືບໍ່. ກັບເຂົ້າມາໃນໄລຍະນີ້ເນາະ ຕີເລັກມີຂ່າວມາປະຊາສຳພັນກັນອີກແລ້ວ. ມາອີກແລ້ວ. ສຳລັບທ່ານໃດທີ່ຢາກຈະຮຽນຈຸມລາ ການສ້າງເວັບໄຊງ່າຍໆດ້ວຍຈຸມລາ. ງ່າຍໆເລີຍບໍ່? ງ່າຍສຸດໆເນາະ. ງ່າຍອີ່ຫຼີເນາະ. ງ່າຍສຸດໆ ເດືອນໃໝ່ເພິ່ນກຽມທີ່ຈະເປີດສອນກັນແລ້ວ. ໂອ້ ເນາະ. ຖືວ່າເດືອນແລ້ວເນາະ ໄດ້ເປີດສອນໄປແລ້ວ. ແມ່ນ. ມາເດືອນນີ້ເປີດສອນອີກ ເພາະວ່າທາງຫ້ອງຮຽນພວກເຮົາເຕັມເນາະ ຮັບຈຳນວນກັນ ຂໍ້ຈຳກັດ ແຕ່ວ່າເທີມນີ້ກໍຟ້າວສະໝັກກັນໄດ້ ແມ່ນ ເພາະວ່າມີຈຳນວນຈຳກັດເຊັ່ນດຽວກັນເນາະ. ກະສະໝັກກັນໄປ ເຈົ້າ ເນາະ ທີ່ບໍລິສັດລາວໄອທີພັດທະນາ. ເຈົ້າ. ກະໂທກັນໄປເລີຍເນາະ ເບີທີ່ຂຶ້ນຢູ່ໜ້າຈໍນີ້ ໂທເຂົ້າໄປຖາມ ອັນຄ່າຮຽນນີ້ມັນເທົ່າໃດ ຮຽນມື້ໃດ ຮຽນໂມງໃດ ຈັກໂມງ ຫຼືວ່າຈະສອບຖາມລາຍລະອຽດຕ່າງໆເນາະ ສາມາດສອບຖາມໄດ້ເນາະ. ເຈົ້າ ແມ່ນລະ ກະໂທເຂົ້າໄປໄດ້ເລີຍເນາະ. ແລ້ວກະຍັງມີອີກງານໜຶ່ງ ອັນນີ້ກະຢ່າລືມເນາະ ມໍ່ໆນີ້ແຫຼະເນາະ ຄືໃນວັນທີ 16 17 ແລະກະ 18 16 17 18 ສຸກ ເສົາ ອາທິດເນາະ ເດືອນກັນຍານີ້ແຫຼະ ເປັນງານ Datacom Consumer Autumn Fair ວ່າຊັ້ນເດ. ໂອ້ ອໍ ຖືວ່າມາແບບວ່າ ເພິ່ນເປັນງານທີ່ກ່ຽວກັບວາງສະແດງສິນຄ້າ ແລ້ວກະຂາຍສິນຄ້າໄອທີ. ຕະຫຼາດນັດໄອທີວ່າຊັ້ນ. ແມ່ນລະ ໃຜທີ່ວ່າສົນໃຈເນາະ ຢາກໄປຊື້ ບໍ່ວ່າຈະເປັນໂນ້ດບຸກ ເຈົ້າ ເນາະ ຫຼືວ່າເຄື່ອງອຸປະກອນຄອມພິວເຕີ ເມົາສ໌ ລຳໂພງບໍ ເຄື່ອງອີ່ຫຍັງຊີ້ເນາະ. ເຊິ່ງວ່າໃນງານນີ້ເພິ່ນຈະເນັ້ນເປັນໂນ້ດບຸກຍີ່ຫໍ້ Dell ແລ້ວກະ Toshiba. ໂອ້. ສຳລັບນັກສຶກສາເນາະ ໃຜທີ່ສົນໃຈ ຢາກໄປເບິ່ງອຸປະກອນຄອມ ເບິ່ງແລັບທັອບຕ່າງໆ ເປີດເທີມໃໝ່. ເຂົ້າໄປເບິ່ງກັນໄດ້ເນາະ. ພໍດີເລີຍ ໄລຍະນີ້ເປີດເທີມ. ແມ່ນແລ້ວ. ສຸກ ເສົາ ອາທິດໜ້າ ສຸກ ເສົາ ອາທິດໜ້າ. ແມ່ນລະ ປະມານນັ້ນ ສຸກ ເສົາ ອາທິດໜ້າເນາະ ເລີ່ມຕັ້ງແຕ່ເວລາ 9 ໂມງເຊົ້າ ຈົນຮອດ 8 ໂມງແລງເນາະ ຢູ່ທີ່ຫໍວັດທະນະທຳແຫ່ງຊາດ. ເກືອບຈຸໃຈເລີຍເນາະ ແຕ່ເຊົ້າຈົນແລງ. ເຂົ້າໄປໄດ້ເລີຍເນາະ. ເຊິ່ງໃນງານນີ້ກໍຈະມີອຸປະກອນເນາະ ຫຼືວ່າຄອມພິວເຕີ ໂນ້ດບຸກເນາະ ໂຕລຸ້ນໃໝ່ລ່າສຸດ ເຈົ້າ ທັງຈາກ Dell ແລ້ວກໍ Toshiba ໃນລາຄາພິເສດເພິ່ນວ່າ ແລ້ວກໍຍັງມີຮ້ານຂາຍຄອມພິວເຕີຫຼາຍໆຮ້ານເນາະ ເຖິງແປດຮ້ານພຸ້ນໃດ໋ນີ້. ໂອ້. ເຊັ່ນວ່າ Micro Info ເນາະ ໄຊສິລິໄອທີ ຈັ່ງຊີ້ ເລນາມຄອມພິວເຕີ BP ຄອມພິວເຕີ ລັດດາແອນໂຄ ຈັ່ງຊີ້ DD ຄອມພິວເຕີ ວຽງຈັນຄອມພິວເຕີ ມີ LC ຄອມພິວເຕີເນາະ. ເຊິ່ງວ່າແຕ່ລະຮ້ານທັງແປດຮ້ານທີ່ເຮົາກ່າວມານີ້ນະ ເພິ່ນຈະມີກິດຈະກຳແຈກລາງວັນອີກ. ໂອ້ ໄດ້ຍິນວ່າຄັນໃຜເຂົ້າຮ່ວມງານນີ້ ເວລາຊື້ສິນຄ້າແລ້ວເພິ່ນຊິເອົາບັດຊິງໂຊກໃຫ້ແມ່ນບໍ່? ແມ່ນລະ ມີບັດຊິງໂຊກແຕ່ລະມື້ໃຫ້. ຖືວ່າ ແຕ່ລະມື້ເລີຍແມ່ນບໍ່? ແມ່ນລະ. ຄຸ້ມເນາະ. ຄຸ້ມເລີຍ. ໄປຊື້ໄດ້ລາຄາຖືກອີກ ຍັງບໍ່ພໍ ຍັງໄດ້ບັດຊິງໂຊກອີກ. ໂອ້ ຖືວ່າ ກໍຢ່າລືມໄປກັນເນາະ. ເຈົ້າ. ວັນທີ 16 ຫາທີ 18 ເດືອນກັນຍານີ້. ເຈົ້າ ເນາະ. ນີ້ກໍມາປະຊາສຳພັນກັນ. ກໍມາອີກປະຊາສຳພັນໜຶ່ງເນາະ ກ່ຽວກັບເປັນງານກອງປະຊຸມ ແລະ ງານວາງສະແດງເຕັກໂນໂລຊີທາງການທະນາຄານ. ໂອ້. ໜ້າສົນໃຈເນາະ ເຊິ່ງເປັນງານລະດັບສາກົນເລີຍ. ສາກົນເລີຍ. ແມ່ນລະ. ຕົວນີ້ຈະເປັນ World Conference. ແມ່ນ ເຊິ່ງຈະຈັດຂຶ້ນວັນທີ 15 16 ກັນຍານີ້ ໄລ່ເລ່ຍກັນເນາະ. ໂອ້ ຢູ່ທີ່ໂຮງແຮມດອນຈັນ. ແມ່ນແລ້ວ. ຈະຈັດຂຶ້ນ. ເຊິ່ງງານນີ້ໃນຫົວຂໍ້ການສົນທະນາແມ່ນລະບົບເຕັກໂນໂລຊີໃນທະນາຄານ ທະນາຄານ E-Banking. ຖືວ່າທະນາຄານຢູ່ລາວນີ້ຕ້ອງເຂົ້າຮ່ວມທຸກທະນາຄານລະ. ແມ່ນແຫຼະ. ໜ້າສົນໃຈເນາະ. ແລ້ວກໍຍັງມີກ່ຽວກັບໂທລະຄົມມະນາຄົມ. ອາດຈະເປັນພວກ 3G 4G. ແມ່ນ. ອີ່ຫຍັງປະມານນີ້. ຂາດບໍ່ໄດ້ເນາະ ພວກນີ້ເນາະ 3G. ແມ່ນລະ ເຕັກໂນໂລຢີໃໝ່ໆ ອັນນີ້ຈະເປັນເລື່ອງເຕັກໂນໂລຢີສອງດ້ານນີ້. ເຊິ່ງວ່າງານນີ້ກໍຈັດຂຶ້ນໂດຍເນາະ ທາງກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ. ແມ່ນລະ. ເນາະ ແລະ ກໍຍັງມີທາງທະນາຄານແຫ່ງ ສປປ ລາວ ເຈົ້າ ເນາະ ຮ່ວມກັບ IDG ຫຼືວ່າ International Data Group ເນາະ ຮ່ວມກັນຈັດສາມອົງການໃຫຍ່ ແລ້ວກໍຍັງມີສະປອນເຊີອີກຫຼາຍໆບໍລິສັດ. ພວກເຮົາກໍເຂົ້າຮ່ວມເດ້. ແມ່ນລະເນາະ ກໍມີທາງ E-Corner ແລ້ວກໍລາວໄອທີພັດທະນາເນາະ ກໍເປັນມີເດຍສະປອນເຊີວ່າຊັ້ນຊະເນາະ. ແລ້ວນອກນັ້ນຍັງມີບໍລິສັດທີ່ມາຈາກຕ່າງປະເທດດັງໆເຂົ້າຮ່ວມອີກ. ແມ່ນ. ເນາະ IBM Oracle ຈັ່ງຊີ້ເນາະ ເພິ່ນກໍເຂົ້າມາຮ່ວມ ຖືວ່າເປັນງານລະດັບໂລກ ລະດັບສາກົນ. ນັ້ນກໍຖືວ່າເປັນປະຊາສຳພັນໃນໄລຍະທຳອິດ. ເຈົ້າ. ແມ່ນ ຕອນນີ້ເນາະ ພວກເຮົາໄປເບິ່ງໄຮໄລກັນກ່ອນວ່າໃນມື້ນີ້ມີຫຍັງດີໆ ແບບວ່າຕື່ນເຕັ້ນເນາະ ມາຝາກທ່ານຜູ້ຊົມຢູ່ທາງບ້ານກັນແດ່. ເຈົ້າ. Ultrabook S3 ຈາກ Acer Aspire ພົບກັບແທັບເລັດຈາກ Lenovo IdeaPad A1 Air Sketcher ພັດລົມຫຸ່ນຍົນ ກ້ອງຖ່າຍຮູບລຸ້ນໃໝ່ຈາກ Samsung Multiview MV800 ແລະ NX200 FIFA ພາກໃໝ່ 2012 ແນະນຳໜັງ Johnny English Reborn ຮູ້ຈັກກັບໂປຣແກຣມ 7-Zip ແລະ ພົບກັບການເລືອກຊື້ແທັບເລັດໃນ PC Lab ຮັບຊົມໄດ້ຫຼັງໂຄສະນາ. ກໍກັບເຂົ້າມາໄລຍະທີສອງທາງລາຍການ ກໍຖືວ່າເປັນໄລຍະອັບເດດຂ່າວໆ ເນາະ ແນ່ນອນມື້ນີ້ຂ່າວຫຼາຍ ຫຼາຍເນາະ ກໍຄືທຸກໆອາທິດເນາະ ເຮົາຈະນຳມາອັບເດດໃຫ້ທ່ານຜູ້ຊົມທາງບ້ານໄດ້ຮັບຊົມກັນ. ແຕ່ວ່າກ່ອນຈະໄປຟັງຂ່າວ ຄຳຖາມປະຈຳອາທິດນີ້ພວກເຮົາມີກັນພ້ອມແລ້ວແມ່ນບໍ່ໂກ້? ແມ່ນແລ້ວ. ແມ່ນຫຍັງໂກ້? ເຊິ່ງຄຳຖາມອາທິດນີ້ກໍຄືລະບົບປະຕິບັດການຂອງ Apple ແມ່ນຫຍັງ? ອໍ ຕົວເລືອກໄດ້ມີ ປະຕິບັດການ Apple ແມ່ນຫຍັງ? ຈື່ໆ ເວົ້າໄປອາທິດແລ້ວນີ້ເນາະ. ແມ່ນແລ້ວ. ຕົວເລືອກກໍມີໃຫ້ສາມຕົວເລືອກເຊັ່ນເຄີຍ ພິມ E1 ເຈົ້າ ເນາະ ຖ້າຕອບວ່າແມ່ນ Windows Windows ພິມ E2 ຖ້າຕອບວ່າແມ່ນ Linux ໂອ້ ພິມ E3 ຖ້າຕອບວ່າແມ່ນ Mac ເຈົ້າ. ແມ່ນຕົວໃດເນາະ ສົ່ງກັນເຂົ້າມາໄດ້ E1 E2 ຫຼື E3 ເນາະ E1 E2 ຫຼື E3 ເທົ່ານັ້ນ. ສົ່ງມາໂລດເນາະ ເຊິ່ງວ່າພວກເຮົາກໍຈະສຸ່ມເອົາຜູ້ໂຊກດີໃນແຕ່ລະອາທິດ ແລະກໍທ້າຍເດືອນພ້ອມ. ໂອ້ ຂອງລາງວັນແມ່ນຫຍັງແດ່ນີ້? ຂອງລາງວັນກັບອາທິດນີ້ເນາະ ກໍຈະເປັນວາລະສານ E-Corner ຫ້າລາງວັນເນາະ. ສ່ວນວ່າທ້າຍເດືອນນີ້ ເອົາໄວ້ກ່ອນ ດຽວຈັ່ງໃດຈຶ່ງມາບອກ. ລາງວັນໃຫຍ່ແມ່ນບໍ່? ແມ່ນລະ ແຕ່ວ່າຕອນນີ້ກໍແນ່ນອນ ເຮົາມາເວົ້າເລື່ອງຂ່າວເຮົາຊະ. ເຈົ້າ. ເຊິ່ງວ່າຂ່າວອາທິດນີ້ ໂອ້ ຖືວ່າມາແບບຫຼາກຫຼາຍເລີຍ. ແມ່ນ. ຫຼາກຫຼາຍເລີຍ ເລີ່ມຈາກຂ່າວທຳອິດ ເອົາຂອງຕົວເອງກ່ອນເນາະ. ເອົາມາຝາກກັນສຳລັບຜູ້ທີ່ມັກໂນ້ດບຸກແບບບາງໆ ເບົາໆ ເນາະ ຕ້ອງເບິ່ງຕົວນີ້ເລີຍ. ເຈົ້າ. Ultrabook. ໂອ້ Ultrabook. Ultrabook ເລີຍ. ເອົ້າ ໂນ້ດບຸກບາງໆ ເບົາໆ ບໍ່ແມ່ນອັນ Apple ຫັ້ນບໍ່? MacBook Air ຫັ້ນບໍ່? ຄັນບາງເນາະ ບາງສຸດໃນຕະຫຼາດຕອນນີ້ກໍຕ້ອງແມ່ນໂຕ MacBook Air ຫັ້ນ. ກໍເຫັນເພິ່ນເອົາໄປຊອຍຜັກກາດ ຊອຍກຸ້ງ ຊອຍຫຍັງກັນຢູ່ເນາະ. ໄປເບິ່ງມາຢູ່ ເບິ່ງຢູ່ YouTube ເນາະ ຕົກໃຈເມື່ອກີ້ນີ້. ແຕ່ວ່າຕອນນີ້ທາງບໍລິສັດອື່ນໆເນາະ ເພິ່ນເລີ່ມຈະມີການປ່ອຍເປັນໂນ້ດບຸກແບບບາງໆນີ້ອອກມາ. ເນື່ອງຈາກວ່າ ຖ້າວ່າໃຜຕິດຕາມລາຍການເຮົາມາຕະຫຼອດ ເຈົ້າ ຫວ່າງເດືອນ 6 ເນາະ ອາດຈະຈື່ໄດ້ທີ່ພວກເຮົາເຄີຍນຳສະເໜີຂ່າວຢູ່ໃນງານ Computex ນະ. ໂອ້. ທີ່ເພິ່ນ Intel ນຳຕົ້ນແບບເຄື່ອງ Ultrabook ມາວາງສະແດງ ເພື່ອໃຫ້ບໍລິສັດອື່ນຫັ້ນນຳເອົາໄປຜະລິດຂາຍອອກຈິງ. ໂອ້. ໃນງານຄັ້ງນັ້ນຫັ້ນແມ່ນ Asus ເປີດໂຕກ່ອນໄປແລ້ວ. ເຈົ້າ. ແຕ່ວ່າລ່າສຸດນີ້ແມ່ນທາງ Acer ເນາະ Acer ນີ້ເປີດໂຕໂນ້ດບຸກລຸ້ນ Aspire S3. Aspire S3 ເນາະ. ແມ່ນລະ ເປັນ Ultrabook ທີ່ມີຄວາມໜາພຽງ 1.3 ຊັງຕີແມັດ. ໂອ້ ຖືວ່າບາງຫຼາຍເນາະ. ບາງ ແມ່ນລະ ແລ້ວກະນ້ຳໜັກເນາະ ນ້ຳໜັກນີ້ທາງ Acer ບອກວ່າໜ້ອຍກວ່າ 1.4 ກິໂລກຣາມ. ໂອ້. ເບົາຫຼາຍອີກ. ບໍ່ຮອດໂລເຄິ່ງ ບໍ່ຮອດໂລເຄິ່ງ. ປະມານນັ້ນເນາະ. ແມ່ນລະ ແລະເພິ່ນວ່າສາມາດໃຊ້ວຽກໄດ້ຕໍ່ເນື່ອງເນາະ ແບັດເຕີຣີນະ ປະມານ 7 ຊົ່ວໂມງ ສຳລັບລຸ້ນທີ່ເປັນຮາດດິສແບບ SSD. ທີ່ເປັນແບບ SSD ເນາະ. ແມ່ນລະ ເພາະວ່າ SSD ຈະປະຢັດກວ່າແບບຮາດດິສແບບເກົ່າ. ແມ່ນ. ໂອ້ ຖືວ່າປະຢັດເດ້ນີ້. ແມ່ນລະ ປະຢັດ ແລ້ວກະທີ່ສຳຄັນເນາະ ກໍຄືວ່າໂນ້ດບຸກທີ່ເປັນ Ultrabook ນີ້ນະ ຈະຕ້ອງມີໂໝດ ເຂົາເອີ້ນວ່າໂໝດເຂົ້າສູ່ໂໝດ Sleep ແບບທີ່ວ່າເຮົາບໍ່ຕ້ອງ shutdown ຄອມພິວເຕີ. ໂອ້ ກໍຄືວ່າພັບໄວ້ ຢາກໃຊ້ກໍເປີດມາໃຊ້ຕໍ່ນະ. ໃຫ້ແບບ ເຈົ້າ ການປິດປະໄວ້. ແມ່ນລະ. ແຕ່ວ່າຂໍ້ມູນໃນຫັ້ນ ໂປຣແກຣມຕ່າງໆທີ່ເປີດໄວ້ ຍັງຣັນຢູ່. ຍັງຣັນຢູ່. ກໍຄ້າຍໆກັບເປັນ standby ເນາະ ໄດ້ 50 ມື້. ໂອ້ 50 ມື້. ແມ່ນລະ. ເພິ່ນເວົ້າແທ້ວ່ານີ້ ເພິ່ນບໍ່ໄດ້ຕົວະກັນຕິ? ບໍ່ໄດ້ຕົວະກັນ. ຊິບໍ່ມີໃຜ sleep ໄດ້ 50 ມື້ດອກເນາະ. ແມ່ນລະ. ຊື້ມາ sleep ໄວ້ດົນ ປະມານນັ້ນວ່າຊັ້ນຊະ. ເປັນຂໍ້ມູນທາງການຕະຫຼາດຊື່ໆບໍ່ນີ້? ແມ່ນລະ ແລະສ່ວນສະເປັກອື່ນໆເນາະ ກໍມີໃຫ້ເລືອກທັງ i3 i5 i7 ເອົາໄປເລີຍ. ຖືວ່າ CPU ນີ້ຖືວ່າແຮງໃນຕະຫຼາດ. ເຈົ້າ. ຖືວ່າເຖິງຈະບາງ ແຕ່ວ່າປະສິດທິພາບບໍ່ໄດ້ເບົາລົງໄປ. ບໍ່ໄດ້ຕ່ຳເລີຍ ສູງເລີຍ. ສູງ ແລະນອກຈາກນີ້ກໍມີຮາດດິສໃຫ້ເລືອກລະຫວ່າງ SSD ກັບແບບຮາດດິສແບບເກົ່າເນາະ. ເຈົ້າ. ເຊິ່ງກໍຖືວ່າຖ້າເປັນ SSD ລາຄາກໍຈະແພງຂຶ້ນ. ໂອ້. ແນ່ນອນເນາະ ແພງຂຶ້ນ ໂດຍລາຄາເລີ່ມຕົ້ນຂອງ Aspire S3 ນີ້ນະເນາະ ເລີ່ມຕົ້ນຢູ່ທີ່ປະມານ 6 ລ້ານກວ່າກີບ. ໂອ້. 6 ລ້ານກວ່າກີບ. ໜ້າຈະເປັນລຸ້ນ i3 ອະ. ລຸ້ນກໍຖືວ່າກາງໆເດ້. ແມ່ນລະ ກາງໆ ກໍຖືວ່າ ລາຄາກາງໆ. ຖ້າວ່າທ່ານໃດທີ່ສົນໃຈຢາກໄດ້ໂນ້ດບຸກແບບບາງໆ ເບົາໆ ແນະນຳເນາະ. ແນະນຳເລີຍ ຖ້າເປັນ ແນະນຳວ່າເອົາໄປໃຊ້ເນາະ ໃນທາງ IT ເນາະ. ກະຖືວ່າ ແຕ່ວ່າແນ່ນອນເນາະ ບາງໆ ຊີ້ຕ້ອງໄດ້ໃຊ້ຫົວຕໍ່ແຜ່ນ ອ່ານແຜ່ນຫັ້ນນະ ແບບພາຍນອກ. ເນື່ອງຈາກມັນຈະບໍ່ມີໂຕອ່ານແຜ່ນພາຍໃນ. ແມ່ນລະ ແຕ່ວ່າດຽວປັດຈຸບັນນີ້ກໍ ບໍ່ຄ່ອຍມີບັນຫາ ເກືອບບໍ່ຈຳເປັນ ບໍ່ຈຳເປັນໄດ້ໃຊ້ລະເນາະ. ຄັນຢາກລົງລະບົບປະຕິບັດການ ເຮົາກໍສາມາດເຮັດຜ່ານແຟລຊໄດຣຟ໌ກໍໄດ້ ຈັ່ງຊີ້ ບໍ່ຈຳເປັນຕ້ອງໃຊ້ແຜ່ນລະ. ອັນນີ້ກໍຄືເປັນໂນ້ດບຸກຈາກທາງ Acer. ມາບັດນີ້ໝົດໂນ້ດບຸກແລ້ວເນາະ ມາທາງແທັບເລັດ ຕໍ່ອີກເນາະ ຕໍ່ອີກ ມາແລ້ວອີກແມ່ນບໍ່ນີ້ ແທັບເລັດເນາະ ມາຫຼາຍເດ້ເນາະ ຫຼັງໆນີ້ຮູ້ສຶກວ່າ ສັງເກດແທັບເລັດເນາະ ສ່ວນຫຼາຍລາຄາຈະປະມານ 5 ລ້ານກີບຂຶ້ນເມືອເນາະ ປະມານກໍ 3 ລ້ານກີບ. ຄັນເປັນພວກຍີ່ຫໍ້ດັງໆນີ້ກໍປະມານ 4 ລ້ານຂຶ້ນໄປ ບໍ່ຫຼຸດ 4 ລ້ານລະ. ໂຕຖືກໆກວ່ານີ້ບໍ່ມີແລ້ວ. ແຕ່ເທື່ອນີ້ນີ້ ອັນນີ້ກໍຍີ່ຫໍ້ດັງເດ້ ຍີ່ຫໍ້ດັງເນາະ Lenovo. ໂອ້ ເພິ່ນໄດ້ຜະລິດແທັບເລັດຂຶ້ນມາ ລາຄາປະມານ 2 ລ້ານກີບ ປະມານ 2 ລ້ານ ບໍ່ຮອດ 2 ລ້ານກີບ. ໂອ້ ຖືວ່າຖືກຫຼາຍເດ້ນີ້. ແມ່ນລະ ລ້ານປາຍເນາະ ລ້ານປາຍ. ໂດຍມີຊື່ວ່າ IdeaPad A1. A1 ສະເປັກເປັນຍັງໄງ? ສະເປັກເນາະ ໃຊ້ CPU Cortex A8 ຄວາມໄວ 1 ກິກາເຮີດ. ໂອ້ ຖືວ່າໄວສົມຄວນ. 1 ກິກາເຮີດນີ້ ຖືວ່າໃຊ້ວຽກທົ່ວໄປກໍ ທຳມະດາ ພໍພຽງລະ. ແມ່ນເນາະ ຄັນໄປແບບສອງແກນອີ່ຫຍັງນີ້ ມັນກໍອາດຈະ ມັນໄວຂຶ້ນຢູ່ ແຕ່ວ່າມັນກໍກິນພະລັງງານຫຼາຍ ອີ່ຫຍັງປະມານນີ້. ໃຊ້ Android 2.3 ແລ້ວກໍມີ Wi-Fi GPS ໃນໂຕ ແຕ່ວ່າລຸ້ນນີ້ບໍ່ມີ 3G. ບໍ່ມີ 3G. ຍ້ອນລາຄາບໍ່ ຫຼືຈັ່ງໃດ? ອາດຈະແມ່ນຍ້ອນລາຄາ ເນາະ ເພາະວ່າຄັນໃສ່ 3G ເຂົ້າໄປນະ ລາຄາຂຶ້ນຫຼາຍເລີຍເດ້. ເນາະ ເນາະ ໂອ້ ກໍຫຼິ້ນ 3G ບໍ່ໄດ້ ແຕ່ບໍ່ເປັນຫຍັງ ໄປອາໄສບ່ອນທີ່ມີ Wi-Fi ທາງເລືອກໜຶ່ງເນາະ ໃຫ້ແກ່ໃຜທີ່ມີງົບປະມານຈຳກັດ ຫາຊື້ມາໃຊ້. ຖືກອີ່ຫຼີແຫຼະ ຄັນຊິເວົ້າ. ແຕ່ວ່າຢາກໃຊ້ແທັບເລັດເນາະ. ຖືກແບບວ່າ ຈົນຕົກໃຈວ່າ ຖືກຈົນຕົກໃຈ ເພາະວ່າເປັນຍີ່ຫໍ້ Lenovo ຄັນເປັນແບບຍີ່ຫໍ້ແບບ ອ່ານບໍ່ຮູ້ ອ່ານບໍ່ອອກຈັ່ງຊີ້ນະ ເປັນແບບຕົວໜັງສືຈີນໂດຍນີ້ ບໍ່ແປກໃຈເນາະ. ແມ່ນ ແຕ່ນີ້ຂຶ້ນວ່າ Lenovo ເລີຍ ເນາະ ແສດງວ່າມັນກໍໜ້າສົນໃຈ ກໍເປັນທາງເລືອກໃຫ້ ສະແດງວ່າໃນອະນາຄົດນີ້ຕະຫຼາດແທັບເລັດອາດຈະສູ້ກັນເລື່ອງລາຄາຕ່ຳລົງມາອີກ. ຕີເລັກມີຂ່າວຫຍັງມື້ນີ້? ຮູ້ສຶກວ່າມີຫຍັງກໍຕໍ່ຈາກອາທິດແລ້ວ. ໂອ້ຍ ແນ່ນອນເນາະ ສຳລັບຕີເລັກເນາະ ມີຂ່າວມາຝາກກັນໄລຍະນີ້. ອາທິດແລ້ວນີ້ກໍເປັນຂ່າວເຄື່ອງດູດຝຸ່ນໄຮເທັກ. ບັດນີ້ມີຫຍັງບັດນີ້? ກ້າຟອຍໄຮເທັກ. ບໍ່ ເປັນພັດລົມໄຮເທັກກັນ. ພັດລົມເນາະ ພັດລົມໄຮເທັກເນາະ. ພັດລົມນີ້ກໍໄຮເທັກໄດ້. ແມ່ນເນາະ ເຊິ່ງຕີເລັກ ອັນມັນໝູນຊ້າຍໝູນຂວາໄດ້ນີ້ບໍ່ໄຮເທັກແລ້ວແມ່ນບໍ່? ບໍ່ເນາະ ທຳມະດາ. ມັນຊິແບບ ມັນບໍ່ຖືກເຮົາຈັກເທື່ອແຫຼະ ຄັນເຮົາຢາກຕາພັດລົມ ມັນກໍປິ່ນໄປມົ້ວຂອງມັນຊັ້ນແຫຼະ. ແຕ່ວ່າພັດລົມຕົວນີ້ມີຊື່ວ່າ Air Sketcher Air Sketcher. Air Sketcher. ຟັງຊື່ແລ້ວອະລັງການບໍ່? ແມ່ນເນາະ ຄືຊິໄຮເທັກອີ່ຫຼີເນາະ. ເປັນພັດລົມຫຸ່ນຍົນເນາະ ຜະລິດໂດຍນັກອອກແບບຊາວຍີ່ປຸ່ນທີ່ມີຊື່ວ່າ ເກອິຕະ ວາຕານາເບ ເນາະ ເຊິ່ງຮູບຮ່າງມັນກໍຄືພັດລົມທຳມະດານີ້ແຫຼະ ທົ່ວໆໄປ. ແລ້ວພັດລົມຕົວນີ້ມັນໄຮເທັກຈັ່ງໃດ? ໂອ້ ແນ່ນອນເນາະ ຄັນພັດລົມທຳມະດາເຮົາກໍບໍ່ເອົາມາສະເໜີ. ແມ່ນລະ ແຕ່ວ່າບ່ອນນີ້ກໍເປັນ ເພິ່ນເອີ້ນວ່າເປັນການອອກແບບແບບພິເສດ. ໂອ້ ຮູ້ລະ ຮູ້ລະ. ມັນເປັນຫຍັງ? ມັນໃຊ້ Android. ບໍ່ແມ່ນ ພັດລົມໃດຊິໃຊ້ Android. ແມ່ນຫວາ? ບໍ່ແນ່ໃຈເນາະ ອະນາຄົດອາດຈະມີເປັນໄປໄດ້. ແຕ່ວ່າພັດລົມຕົວນີ້ເພິ່ນເອີ້ນວ່າມີຄວາມພິເສດກໍຄືມັນຈະມີກ້ອງ ຫຼືວ່າເປັນຕົວເຊັນເຊີ ໂອ້ ຢູ່ບໍລິເວນໃຈກາງຂອງໃບພັດເນາະ ຫຼືວ່າທາງໜ້າຫັ້ນແຫຼະຂອງພັດລົມກັນເນາະ ຈະເປັນໂຕທີ່ເພິ່ນເອີ້ນວ່າໃຊ້ຈັບເຊັນເຊີ ແລະກໍມັນຊິມີອີກອັນໜຶ່ງ ຄ້າຍໆແບບເປັນ V ຫຼືວ່າເປັນແປ້ນໜຶ່ງໃຫ້ເຮົາຈັບໄວ້. ເພື່ອ ເພື່ອສັ່ງການມັນ. ສັ່ງພັດລົມ. ແມ່ນເນາະ. ໂອ້ ກໍຄືເວລາທີ່ເຮົາຢາກຈະເປີດ ເຮົາກໍປິ່ນໜ້າມັນມາ ມັນກໍຊິເປັນຮູບແບບຮູບເປີດທຳມະດາ ເປັນຮູບພັດລົມປິ່ນ. ຄັນແຕ່ວ່າເວລາເຮົາຢາກປິດຊີ້ ເຮົາກໍພິກໜ້າມັນອີກໜ້າໜຶ່ງ ມັນກໍຊິເປັນຮູບໄຂວ້ໄວ້ ແລ້ວພັດລົມກໍຊິປິດເອງ. ເບິ່ງໃນວິດີໂອປະກອບເນາະ. ເຈົ້າ. ອາດຈະແປກໃຈໜ້ອຍ ຄິດວ່າເອົາມາໃຫ້ເປັນ V ຊັ້ນເນາະ. ບໍ່ແມ່ນເນາະ ອັດຕະໂນມັດກໍຄື ບໍ່ວ່າເຮົາຊິຢູ່ໃສກໍຕາມ ເວລາທີ່ເຮົາຍົກອີກຟາກທີ່ໃຫ້ມັນເປີດເປັນຮູບພັດລົມຫັ້ນນະ ເຂົ້າຫາມັນ ພັດລົມນັ້ນຈະປິ່ນມາຫາເຮົາເອງໂດຍອັດຕະໂນມັດເລີຍ. ຄວາມພິເສດຂອງມັນ ບໍ່ປິ່ນໄປທາງອື່ນ ບໍ່ປິ່ນໄປທາງອື່ນເນາະ ແລະຄວາມພິເສດຂອງມັນກໍຄື ເຈົ້າສາມາດຍົກຂຶ້ນເທິງ ອອກຊ້າຍອອກຂວາລົງລຸ່ມ. ໂອ້ ໄດ້ອີກ ໄດ້ຫຼາຍອົງສາກວ່າພັດລົມປົກກະຕິ. ແມ່ນ ພັດລົມປົກກະຕິມັນຊິປິ່ນໄດ້ແຕ່ຊ້າຍຂວາ ແລ້ວກໍປິ່ນບໍ່ຈຳປານໃດແມ່ນບໍ່? ມັນກໍຊິປິ່ນໄດ້ປະມານສັກ 90 ຫຼາຍກວ່ານັ້ນກໍເປັນ 120 ອົງສາ 180 ປິ່ນໄປປິ່ນມາ. ແຕ່ວ່າອັນນີ້ມັນໝູນໄດ້ຫຼາຍທິດທາງ ກໍຄືແບບມັນສາມາດເງີຍໜ້າຂຶ້ນເທິງ ກົ້ມໜ້າລົງລຸ່ມ ໄດ້ອີກ ແລ້ວແຕ່ເຮົາຊິຈັບປ້າຍໄປທາງໃດນະ. ຖ້າວ່າກ້ອງຕົວນີ້ສາມາດໃຊ້ໄປຕໍ່ USB ໃສ່ຄອມເນາະ ເປັນເວັບແຄມໄດ້ພ້ອມເນາະ ຄືຊິຄັກ. ບໍ່ ແຕ່ວ່າຮອດເທື່ອ. ສົງໄສອັນໜຶ່ງ ສົງໄສອັນໜຶ່ງ ສົມມຸດວ່າສາມຄົນເຮົານີ້ນະ ຈຳປ້າຍນັ້ນຄົນລະອັນນະ ຈັກມັນຊິໝູນໄປຫາໃຜ? ມັນໃຫ້ອັນດຽວ ມັນຄືຊິຈັບແຕ່ສະເພາະຂອງມັນ. ໂອ້ໂຫ ຄັນວ່າເວລາເຮົານອນນີ້ ເຮົາຕິດໄວ້ເລີຍເດ້ ຕິດໄວ້ເສື້ອເຮົາ. ໂອ້ ໝູນພິກໂຕໄປທາງໃດ ມັນກໍໝູນຕາມໄປທາງນັ້ນ. ຄັນວ່າມັນຂວ້ຳນີ້ກໍແລ້ວເນາະ ມອດເລີຍ. ແຕ່ວ່າເພິ່ນວາງຂາຍກັນແລ້ວ ຈຳໜ່າຍກັນແລ້ວ ຢູ່ທີ່ຄືຊິແມ່ນປະເທດຍີ່ປຸ່ນພຸ້ນແຫຼະເນາະ. ແຕ່ວ່າລາຄາ ຄືຊິຂາຍກັນຢູ່ປະເທດຍີ່ປຸ່ນ. ລາຄາບໍ່ຮູ້. ແມ່ນ ເພາະວ່າສ່ວນໃຫຍ່ເຄື່ອງຂອງຍີ່ປຸ່ນນີ້